ຕອນນີ້ກຳລັງລົງຊິຮອດຫ້ວຍແລ້ວເດີ. ກຳລັງລົງຕອນນີ້ຮອດຫ້ວຍ ຫ້ວຍລຳພັນ. ເສັ້ນທາງກໍປະມານນີ້ແຫຼະ ຍ່າງໄປ. ທຳມະຊາດດີດີເດ້ແຖວນີ້ ງຽບສະຫງົບດີ. ເຄີຍມາພັກຄືນໜຶ່ງພຸ້ນ ຢູ່ບ່ອນດອນພຸ້ນແຫຼະ. ລົງຮອດຫ້ວຍແລ້ວຕອນນີ້. ອັນນີ້ກຳລັງລົງກະຈາຍໄຟ ເຂື່ອນໄຟຟ້າ. ຮອດແລ້ວ ນັ້ນເດ້ ຮອດຫ້ວຍແລ້ວຕອນນີ້. ຊິໄດ້ຂ້າມຫ້ວຍແລ້ວນີ້. ຈະໄດ້ຂ້າມຫ້ວຍໄປຕອນນີ້. ຫ້ວຍ ມັນຊິໄປຈັ່ງໃດເນາະບາດນີ້? ຈຶບ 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 ໂອ້ ຄືຊິມື່ນແທ້ວະ. ໂອ້ ຫ້ວຍນ້ຳ ຫ້ວຍນ້ຳ. ປຶບ ໂອ້ຍ ວິດຢູ່. ຍາກແຕ່ໝ່ອງດຽວນີ້ແຫຼະ ມາແຕ່ລະເທື່ອກໍໄດ້. ຊ່ວງນັ້ນນ້ຳໃຫຍ່. ກຳລັງຍ່າງມາ. ໂອ້ ຄ່ອຍໆມາເດີ. ຕົວລຸ່ມ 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 ນີ້ນະ ຕົວໂງ່ມລຸ່ມກາງໆນັ້ນ. ເອີ ຫັ້ນແຫຼະ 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 ຫັ້ນແຫຼະ. ພຸ້ນ ຮັບນຳເພິ່ນໄດ້ແມ່ ຮັບອັນນັ້ນໄດ້ແມ່. ໂອ້ຍ ຂ້າມຫັ້ນກໍໄດ້ນະ. ໂດດ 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 ເອີ. ເອົາຢູ່ນີ້ນີ້ບໍ່? ພຸ້ນ ໄປພຸ້ນອີກ. ອັນນີ້ນະ ຢຽບນີ້ນະ ເອົ້າ. ມີແຕ່ຍ່າງໝ່ອງດຽວນີ້ແຫຼະ. ມື້ນັ້ນຂ້ອຍມາ ຂ້າມມາກາງຄືນເດ້ 8 ໂມງຮອດນີ້ ມານອນ ຂ້າມຜູ້ດຽວ ໄຕ່ໂຄມຂ້າມໄປເລີຍ ໄປນອນຢູ່ພຸ້ນ.